ສະບາຍດີພີ່ນ້ອງເອີຍ ຕໍ່ຈາກຄລິບ EP ທີ່ແລ້ວ ທີ່ວ່າໄດ້ຕ້ອນຮັບທັງສອງພໍ່ລູກເພິ່ນ ບໍ່ໄດ້ຖາມອີ່ພໍ່ຊື່ຫຍັງເກາະ? ວິໄລພອນ. ພໍ່ວິໄລພອນ ອັນນີ້ລິນທອງ. ເຈົ້າ. ແລ້ວເປັນຈັ່ງໃດ ເຄື່ອງນຸ່ງມີແລ້ວບໍ່? ມີແລ້ວ. ຄັນບໍ່ມີແລ້ວບອກເດີ ເຄື່ອງຫຼາຍຢູ່ຫັ້ນເດີ. ເຕັມເລີຍ ເຕັມ ແຕ່ວ່າເຄື່ອງບຸນບໍ່ຢາກ ເພາະວ່າທາງ FC ເພິ່ນໄດ້ສົ່ງມາໃຫ້ເປັນສະພານບຸນແລ້ວ ເປັນກັນເອງ. ຄືວ່າເຄື່ອງຖ້າມີແລ້ວ ໂຕໃດກັນ ເບິ່ງກັນບັດຊິໄປກ່ອນ. ຢູ່ນີ້ກະ ໂອ້ ພີ່ນ້ອງ ດີໆກໍເປັນອາທິດກວ່າພຸ້ນແຫຼະ 2 ອາທິດພຸ້ນຕິ ຄັນເຂົາເຈົ້າເປີດສວນກ້ວຍ ເພາະວ່າແລ້ວສົງການພຸ້ນເດ້. ລາເບິ່ງຕົວຈິງນຳກັນເນາະ. ບໍ່ເປັນຫຍັງເດີ ບໍ່ຕ້ອງຄິດຫຍັງ ເປັນກັນເອງ ຄືຄອບຄົວດຽວເດີ. ບໍ່ມີຄ່າໃຊ້ຈ່າຍ ບໍ່ມີຫຍັງຕ່າງໆ ແຕ່ວ່າເລື່ອງການຢູ່ການກິນບໍ່ຕ້ອງກຽມ. ຢາກກິນອັນໃດກໍກິນ ແຕ່ວ່າຄືວ່ານີ້ບອກກັນ ເຮັດຫຍັງກໍໃຫ້ມັນບອກກັນ ຄ່ອຍເຮັດຄ່ອຍໄປ. ນັ້ນແຫຼະ. ຈຶ່ງມາ ເຂົ້າມານີ້ ຍິນຊື່ຍິນສຽງເຂົາວ່າຜູ້ນີ້ຜູ້ນັ້ນ ຢູ່ບ່ອນນີ້ບ່ອນຫັ້ນ ຈຶ່ງໄວ້ໃຈວ່າ ຈຶ່ງຊອກມາພັກມາເຊົານຳ. ໄດ້ ເປັນຫຍັງດອກ ກະຮັກແພງກັນຫັ້ນແຫຼະ ສຳຄັນຮັກແພງກັນ ຄົນເຮົາຫັ້ນນີ້ແຫຼະ. ຈັງຫວະຊີວິດມັນກໍຕ່າງກັນຈັ່ງຊີ້ແຫຼະ ມີຂຶ້ນມີລົງ ຄົນເຮົາກໍໄດ້ ແຕ່ກໍດີເດີ ອ້າຍລິນທອງເນາະ. ເບິ່ງ ລອງເບິ່ງໜ້າດູ ໂອ້ ຜູ້ບັກກະຫຼໍ່ເນີ. ຊ່າງໜຶ້ງເຂົ້າແລ້ວ. ໜຶ້ງແລ້ວ. ໂອ້ ຫາກິນໄດ້ ຊອກດົກຊອກໜູໄດ້. ໂອ້ ຊັ້ນກະເບິ່ງ ວ່າໃສ່ກະແຕັບເນາະ ອ້າຍນ້ຳມີກະແຕັບກໍ ຊ່າງໃສ່ບໍ່ ໃສ່ກັບ. ກະນີ້ມາເຂດກີມາມື້ເຊ. ຈັ່ງຊັ້ນເດີ ລູກຊິໄດ້ເບິ່ງ ໄປເບິ່ງວຽກເບິ່ງງານກ່ອນ. ຮັກແພງກັນຈັ່ງຊີ້ແຫຼະ ເປັນກັນເອງ. ມີຫຍັງມາເວົ້າ ວ່າຮູ້ໄດ້ເດີ. ໂດຍ ໂດຍ ເປັນຫຍັງດອກ ມາພັກຜ່ອນ ພັກຜ່ອນກ່ອນ ບໍ່ເປັນຫຍັງ ພັກຜ່ອນກັນ ເອົາເຫື່ອເອົາແຮງກັນ. ພຸ້ນແຫຼະ ຕື່ມມື້ໜຶ່ງສອງມື້ ແລ້ວກະອ້າຍຄຳນ້ອຍຊິພາທາງອ້ອມເຮືອນເນາະ ອະນາໄມຊີ້ແຫຼະ ອະນາໄມໃຫ້ມັນບ້ານເຮືອນເຮົາສະອາດຊີ້ແຫຼະ. ເດືອນແນວນີ້ແຫຼະ ເຂົ້ານີ້ ຄັນວ່າ ໃຫ້ມີສີມືເນາະ ບໍ່ແມ່ນວ່າກິນຢູ່ ບໍ່ແມ່ນ ກິນແລ້ວເຮັດວຽກ ກິນຢູ່ ຫຼາຍໆຄົນບໍ່ສະຫງວນ. ຄັນກິນແລ້ວເຮັດວຽກແທ້ ຫຼາຍຄົນ. ພີ່ນ້ອງ ວ່າກັນຕອນຕໍ່ໄປເດີ ເພາະວ່າບ່າວນັ້ນກໍຊິໄດ້ອີ່ຫຍັງຕ່າງໆ ເມື່ອເຂົາຢູ່ຂອງກິນແລ້ວກໍຄ່ອຍວ່າ ກິນເຂົ້າກິນນ້ຳກັນພັກແລງພີ່ນ້ອງ. ອາບນ້ຳແລ້ວນັ້ນເດີ ຫ້ອງທີສອງເດີ ຫ້ອງທີສອງຫັ້ນ. ເພາະທາງນີ້ແມ່ນຫ້ອງລູກກັບຫ້ອງເມຍ. ສະນັ້ນກໍຊິມີເຄື່ອງໄດ້ອີ່ຫຍັງຕ່າງ ແລ້ວກໍເຮັດເປັນສອງຫ້ອງ ແຂກອາບເບື້ອງນັ້ນ ຜູ້ລູກອາບເບື້ອງນີ້ເດີ. ນັ້ນແຫຼະ ເບິ່ງອີ່ພໍ່ເດີ. ບໍ່ໄດ້ກໍຊວນອີ່ພໍ່ເຮັດວຽກ. ເຮັດຕອນເຊົ້າຕອນແລງເອົາ. ມັນສວຍມັນຮ້ອນ ແນ່ ຜ່ານເອົາໄວ້ນີ້ ບໍ່ໄດ້ກໍຢຽບນີ້ ເຫັນບໍ່? ລະວັງເດີ ຢ້ານຢຽບເດີ. ຖ້າບໍ່ເຂົ້າແລ້ວລູກຫຼັບ ຟັນໄປໜ້ອຍໜຶ່ງແລ້ວຫຼັບ. ບໍ່ ເຫັນບໍ່ ອີ່ພໍ່ຟັນພຸ້ນນະ ໄປເລີຍ. ກ້ຽງໝົດເລີຍ ອີ່ພໍ່ຟັນນະ. ໄປພີ່ນ້ອງເອີຍ ເດີນໂຍງນັ້ນນະ. ຊິພາທຸກຄົນໄປເບິ່ງອັນນັ້ນກ່ອນ ບ່ອນທີ່ບ່າວນຳໄດ້ກຽມສະຖານທີ່ໄວ້ລົງຂອງປູກຂອງຝັງ. ຈູດໄປເລີຍພີ່ນ້ອງເອີຍ ໄໝ້ໄປໝົດເລີຍເນາະ. ອະນາໄມໄປ. ກົກນີ້ກະ ໂອ້ ຫັກລະ ດີໃຈເນາະ ຫັກມາໃສ່ນີ້ ພໍດີບໍ່ຖືກຫ້ອງນ້ຳພີ່ນ້ອງເອີຍ. ນີ້ພີ່ນ້ອງ ໄປເບິ່ງນຳກັນ. ໂອ້ ຟ້າແລ້ງພີ່ນ້ອງ ຮ້ອນຂະໜາດ ບໍ່ໃຫ້ເວົ້າເລີຍຄວາມຮ້ອນ. ນີ້ ໄໝ້ໝົດແລ້ວເດ້ພີ່ນ້ອງເອີຍ. ນີ້ ໄມ້ ອັນນີ້ກໍຊິແມ່ນກຽມປູກອັນໝາກອຶ ປູກໝາກບວບ ໝາກໜ້ອຍ ແລ້ວກໍຫວ່ານຢາສະໝຸນໄພ ເປັນບ່ອນຜະລິດຢາສະໝຸນໄພນະພີ່ນ້ອງເອີຍ. ພຸ້ນ ໄປເບິ່ງຍາວເດ້ພຸ້ນນະ. ອັນນີ້ກໍຖືວ່າຈະໄດ້ໃຫ້ເຂົາເຈົ້າ ເຮົາສອງພໍ່ລູກນີ້ແຫຼະ ຄ່ອຍທາງໄປພີ່ນ້ອງ ມື້ລະເລັກມື້ລະນ້ອຍ. ພໍຢູ່ໄປກະຕ້ອງພັກຜ່ອນຢູ່ເນາະ ຢູ່ກໍບໍ່ແມ່ນຢູ່ລ້າໆ ກິນເຂົ້າກິນນ້ຳເດ້. ແລ້ວກໍຊິບໍ່ໄລ່ເງິນໄລ່ຄຳຫຍັງແຫຼະພີ່ນ້ອງເນາະ. ເນາະ ກ້ຽງໝົດແລ້ວ ໂທ້ ຄັກບາດນີ້. ແລ້ວກໍຊິເອົາແກ່ນສະໝຸນໄພຫວ່ານແນ່ພີ່ນ້ອງເອີຍ ໃນຕໍ່ໜ້າເນາະ ເພື່ອລູກເພື່ອຫຼານ ເພື່ອນ້ອງເຕົ້າ ຜູ້ທີ່ມີຄວາມຮູ້ຄວາມສາມາດແຫຼະພີ່ນ້ອງ ມາພັດທະນາເນາະ. ເພາະວ່າຍາແມ່ຈັນດາລີ ຄຳວົງສາ ເພິ່ນດຸດຈົກໃຫ້ໝົດແລ້ວ ເປັນບ່ອນທີ່ປູກຫໍຍໍເຮືອນ ເປັນບ່ອນທີ່ສ້າງໂຮມສະເຕໄວ້ລະພີ່ນ້ອງເອີຍ. ນີ້ ຊົມພູເຂົາ ຊົມທະເລໝອກ ຮອດຍາມໜາວ ບັກຄັກເນາະ. ອັນນີ້ເຮົາກໍຊິ ຈັ່ງຊີ້ແຫຼະພີ່ນ້ອງເອີຍ ບາດນັ້ນກໍມາຈູດໃໝ່ ຮອດຍາມນັ້ນເນາະ. ໄປພີ້ໄປເບິ່ງກັນພີ່ນ້ອງເອີຍ. ອັນນີ້ກໍໃຫ້ສອງພໍ່ລູກເພິ່ນຟັນ ຟັນແລ້ວກໍໂຍນລົງ ຟັນແລ້ວກໍໂຍນລົງ. ອັນນີ້ເປັນຢາສະໝຸນໄພເຮົາເນາະ ອ້າຍຄູນເອົາມາພີ່ນ້ອງເອີຍເນາະ ອ້າຍຄູນເອົາມາ ເອົາມາຕາກໄວ້ໃຫ້ອ້າຍຄູນ. ໂອ້ ຟ້າລົມພັດນີ້ປິວອອກມານີ້ ບ່ອນຕາກຢາສະໝຸນໄພ. ເບິ່ງວ່າເຂດໃດຊິໄໝ້ດີເດ້. ກີ້ບ່າວບຸນນຳກະ ອັນນີ້ແຫຼະ ເມົາແຕ່ເບິ່ງໄຟນີ້ໂປກໂຄກຂຶ້ນມາຖາມທີ່ມາທີ່ໄປເນາະ. ເປັນຄົນທີ່ວ່າມາຂໍເພິ່ງໃບບຸນນຳພີ່ນ້ອງເອີຍ. ບໍ່ມີເຂົ້າ ບໍ່ມີນ້ຳ ບໍ່ມີເງິນ ບໍ່ມີທີ່ໄປເຮັດວຽກ ເພາະວ່າມານຳເຂົາເຈົ້າ ເຂົາເຈົ້າສຳພໍດີມາຖືກຊ່ວງອັນພັກນັ້ນເນາະ ພັກອັນສົງການພີ່ນ້ອງເອີຍ. ພຸ້ນແຫຼະ ວັນທີ 17 18 ພຸ້ນແຫຼະເນາະ ຈຶ່ງຈະເກີດ ເປີດແລ້ວກໍຊິໄດ້ໄປສົ່ງລາວເນາະ ກັບລູກນ້ອຍ. ນີ້ພີ່ນ້ອງ ຈັ່ງຊີ້ແຫຼະພີ່ນ້ອງ ເຮົາຄິດວ່າເຮົາທຸກ ເຮົາຄິດວ່າເຮົາຈົນນະພີ່ນ້ອງ ຍັງມີຄົນທຸກຄົນຈົນກວ່າເຮົາກໍຍັງມີຢູ່ເດ້ພີ່ນ້ອງເອີຍເນາະ. ປາດ ງາມພີ່ນ້ອງ ວາດພາບເບິ່ງແມ້ພີ່ນ້ອງ. ອະນາຄົດຂ້າງໜ້າ ຖ້າເປັນຫໍເປັນເຮືອນລຽນ ໃຫ້ເປັນໂຮມສະເຕ ພີ່ນ້ອງ FC ມາຢາມນອນເນາະ ຄວາມຄັກ. ສົມມຸດເຮົາເຮັດອັນນີ້ເນາະ ອັນນີ້ລົດແລ່ນ ລົດນີ້ເຮັດແລ່ນອອກແລ່ນເຂົ້າທາງພຸ້ນໄດ້ນີ້ ນີ້ ໂອ້ ຖືວ່າໄຟໄໝ້ໝົດລະ ກ້ຽງໝົດລະ. ປູກພືດພັນຂຶ້ນບາດນີ້ ປູກຢາສະໝຸນໄພໄປນຳ. ຄັນບໍ່ປູກເນາະພີ່ນ້ອງ ມັນຖືກສວນໝາກໂມເຂົາເຈົ້ານານີ້. ອັນນີ້ແມ່ນຈຸສວນໝາກໂມແຫຼະ ເຂດນີ້ນະ. ຕອນເຂົາເຈົ້າມາປູກ ບ່າວບຸນນຳບໍ່ຢູ່ ເຂົາເຈົ້າຟັນລົງໝົດພີ່ນ້ອງ ຟັນລົງເປັນເຫີມໝົດເລີຍ ເພາະວ່າມັນປົກອັນນັ້ນນະ. ບ່າວບຸນນຳກໍບໍ່ຢູ່ເດ້ ຊ່ວງໄປວຽກ ມາເບິ່ງຊັ້ນ ໂອ້ ເປັນຊັ້ນນະ ເຂົາເຈົ້າເປັນຈູດເນາະ ນີ້ເຫັນບໍ່ ອັນນີ້ມັນເຂົາເຈົ້າປ້ຳໝົດເດ້ ເພາະມັນຮົ່ມ ມັນຮົ່ມນັ້ນເຂົາເຈົ້າເດ້. ປາດໂທ້ ປູກສາລີງາມຂະໜາດແລ້ວພີ່ນ້ອງເອີຍເນາະ. ມາຮອດພີ້ເລີຍ. ປາດໂທ້ ພີ່ນ້ອງ ຕົ້ນຂອນແຄນຕົ້ນນີ້ກໍແປກວ່າ ນີ້ ຄວາມຮ້ອນພີ່ນ້ອງ ໄຟບໍ່ໄໝ້ເລີຍ. ເປັນຕົ້ນຂອນແຄນດ່າງພີ່ນ້ອງ. ປົກກະຕິຕົ້ນຂອນແຄນນີ້ຈະສີເຫຼືອງເດ້ ສີຂຽວເນາະ. ນີ້ບໍ່ໄໝ້ເລີຍພີ່ນ້ອງເອີຍ. ໂອ້ ເນາະ ສຸດຍອດເລີຍ. ໂອ້ ປານນັ້ນເບິ່ງ ໄປເບິ່ງເນາະ ບັດໄຟດັບ ແທ້ຈິງໄຟລວມບັກຫຼາຍ ບໍ່ໄໝ້ເສີຍພີ່ນ້ອງເອີຍ. ອ້າວ ວິເສດຂະໜາດ ເປັນຕົ້ນຂອນແຄນ. ເຂດນີ້ມີຕົ້ນຂອນແຄນດ່າງໝົດເລີຍພຸ້ນນະ. ໄໝ້ມາພີ້ແຫຼະ. ແມ່ທາງພີ້ ບ່າວບຸນນຳກໍໄດ້ດຶງສາຍນ້ຳເນາະ ດຶງສາຍນ້ຳມາຫົດລະ ຖືວ່າຢຸດລະ ທາງນີ້ກໍໄດ້. ຮອດນີ້ແຫຼະພີ່ນ້ອງ ຢູ່ໆ ລະປົກໂຄກຂຶ້ນມາຫັ້ນ. ເອົ້າ ໂອ້ ຫົວໜ້າເອີຍ ວ່າຊັ້ນ. ບ່າວບຸນນຳຖາມວ່າໄປຫຍັງ? ນີ້ ບ່າວບຸນນຳດຶງນ້ຳມັນມາໝົດເນາະ ບໍ່ໃຫ້ມັນລາມເຂົ້າທາງນີ້ ເພາະທາງນີ້ເຮົາຈະຮັກສາເປັນທຳມະຊາດເນາະເອີຍ. ອັນນີ້ກໍເປັນຕົ້ນກ້ວຍເນາະ ຕົ້ນກ້ວຍຮົກ ຂຶ້ນມານີ້ພີ່ນ້ອງເນາະ ໄປພຸ້ນແລ້ວກໍຂຶ້ນມານີ້ ຂຶ້ນມານີ້. ຖາມທີ່ມາທີ່ໄປກໍແມ່ນ ຢູ່ກັນໄປເບິ່ງກັນໄປ ມີສະຕິພີ່ນ້ອງເອີຍ. ເອົ້າ ມາແລ້ວມາຟັນນີ້ແລ້ວ ບັກນ້ອຍໆນີ້ນະ ຕາຍ. ໂອ້ ເສັດບາດນີ້ ຕົ້ນກ້ວຍຈົ່ງໄວ້ເປັນແນວນີ້. ປາດ ຊິໄປບອກກ່ອນເດີ. ຕາຍ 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 ຕົ້ນກ້ວຍປູກໄວ້ບັກງາມ. ໂອ້ ເຖົ້າອັນນີ້ບໍ່ໄດ້ ບໍ່ໄດ້ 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 ບໍ່ໄດ້. ຮະ ໄປບອກກ່ອນເນາະ. ແມ່ ຄືວ່ານີ້ເຂົາບໍ່ຮູ້ວ່າເຮົາປູກ ພີ່ນ້ອງເອີຍເນາະ ໄປບອກເອົາເນາະ. ຄ່ອຍບອກຄ່ອຍສອນກັນ ທຸກຄົນບໍ່ມີໃຜທີ່ຈະຮູ້ໝົດທຸກຢ່າງ ພີ່ນ້ອງເນາະ. ຕ້ອງແມ່ນຮູ້ແດ່ບໍ່ຮູ້ແດ່ ບາງຢ່າງເຮົາກໍບໍ່ໄດ້ຮຽນບໍ່ໄດ້ຜ່ານ ເຮົາກໍບໍ່ຮູ້. ຄືແນວນີ້ກໍ ເຂົາກໍຊິຄິດວ່າຢູ່ປ່າແຫຼະເນາະ ບໍ່ຄິດວ່າແມ່ນເຮົາເອົາມາປູກແຫຼະ ຕົ້ນກ້ວຍນີ້. ນີ້ແບບນີ້ ເພາະກ້ວຍມັນຢູ່ປ່າເດ້ເນາະ. ໂອ້ ຊິພະຍາຍາມເດ້ ຕົ້ນໝາກແຄນນີ້ ຕົ້ນບັກໃຫຍ່. ອັນນີ້ກໍຊິໃຫ້ລາວຖາງນະພີ່ນ້ອງ ຄ່ອຍຖາງໄປ ຖາງ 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 ຖາງອ້ອມ ຊ່ວງລາວຢູ່. ຄັນບໍ່ເຮັດກໍເຮັດຈະໄດ້ພີ່ນ້ອງ ກິນເຂົ້າກິນນ້ຳເດ້. ເຂົ້າກໍໂລບັກແພງເດ້ ດຽວນີ້ນະ ໂລ 17 18 ພັນນະ. ຕົ້ນໝາກແຄນເຮົາໃຫຍ່ ໃຫຍ່ຫຼາຍແລ້ວພີ່ນ້ອງ ປີນີ້ນະເນາະ. ນີ້ພຸ້ນນະ ປາດ ສົມບູນຂະໜາດພີ່ນ້ອງເອີຍ ພຸ້ນ ມັນເປັນນ້ຳເລີຍເນາະ. ນີ້ພຸ້ນ ບັກງາມພີ່ນ້ອງເອີຍ. ຕົ້ນນີ້ເນາະ ແລ້ວກະຕົ້ນຫັ້ນ ຕົ້ນຫັ້ນ ເຫຼືອແຕ່ສາມຕົ້ນພີ່ນ້ອງເອີຍ. ແນວນັ້ນພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.